ສະບາຍດີ ນ້ອງໆນັກຮຽນນັກສຶກສາໝົດທຸກຄົນ. ມື້ນີ້ອາຈານຈະມາສອນຕໍ່ວິຊາຟີຊິກ ແກ້ບົດຝຶກຫັດ ພາກຮຽນເນາະ. ພາກຮຽນນີ້ອາຈານຈະມາສອນຕໍ່ພາກຮຽນ ບົດທີ 34 ເນາະ. ພາກຮຽນນີ້ມັນຈະເວົ້າເຖິງຮູບຂອງວັດຖຸຜ່ານເລນສວດກ່ອນ ຕົວນີ້ເນາະ. ທຳມະດານີ້ມັນ ພາກຮຽນນີ້ມັນຈະຍັງມີຫຼາຍເຕີບຢູ່ເທິງນີ້ ແຕ່ອາຈານຈະມາສອນຕໍ່ວິທີສ້າງແຕ້ມຮູບນີ້ເລີຍ. ວິທີສ້າງແຕ້ມຮູບນີ້ມັນຈະມີສາມກໍລະນີ ຫຼືວ່າສີ່ກໍລະນີ ອັນຫຼັກໆທີ່ເຮົາຈະໄດ້ຮູ້ ແລ້ວກໍທີ່ຈະໄດ້ຮຽນນຳກັນ. ຕົວຢ່າງຄືຕົວນີ້ເດ້ ຂໍ້ທີໜຶ່ງນີ້ເນາະ. ຂໍ້ທີໜຶ່ງນີ້ ເມື່ອວັດຖຸຫາກຢູ່ຫ່າງຈາກເລນຍາວກວ່າສອງເທື່ອ. ຕົວນີ້ແມ່ນສອງເທື່ອຂອງໄລຍະສຸມຂອງເລນ. ຮູບທີ່ເກີດຂຶ້ນເປັນຮູບຈິງນ້ອຍກວ່າວັດຖຸ ແລະ ປິ່ນທິດກັບວັດຖຸ ຕົວນີ້ເນາະ. ຕົວນີ້ແມ່ນຜົນການທົດລອງຂອງເພິ່ນຊື່ໆເນາະ. ຄືຢູ່ເທິງນີ້ນີ້ ເຂົາທົດລອງຊື່ໆ ຕົວນີ້ເນາະ. ແຕ່ອັນຫຼັກໆທີ່ເຮົາຈະໄດ້ນຳໃຊ້ແມ່ນຕົວລຸ່ມນີ້ ຕົວນີ້ ບົດຝຶກຫັດຕົວນີ້ ໂຕທີ່ເຮົາຈະໄດ້ນຳໃຊ້. ແຕ່ພາກຮຽນນີ້ອາຈານຈະແນະນຳກ່ອນຢູ່ຕົວເທິງນີ້ແລ້ວນະ. ສຳລັບວິທີແຕ້ມ ແລະກະລັກສະນະຂອງແສງຜ່ານເລນ ຕົວນີ້ແມ່ນເຮົາຈະມານຳໃຊ້ຜົນສະຫຼຸບຂອງຕົວນີ້. ອັນຫຼັກແມ່ນຕົວນີ້ນີ້ແຫຼະ ນີ້ ຂໍ້ທີໜຶ່ງນີ້ ຜົນການທົດລອງໃສ່ລັດສະໝີແສງໃສ່ເລນ ໃນແຕ່ລະກໍລະນີເປັນໄປຄືດັ່ງນີ້. ຕົວຢ່າງຄືຂໍ້ທີໜຶ່ງນີ້ ລັດສະໝີແສງຮອດນີ້ ໄປຕາມແກ່ນຕົ້ນນີ້ ໄປຕາມແກ່ນຕົ້ນຂອງເລນນີ້ ຕົວນີ້ໄປຕາມແກ່ນຕົ້ນເລີຍ. ອັນນີ້ເຮົາເອີ້ນວ່າແກ່ນຕົ້ນເນາະ. ສຳລັບຕົວນີ້ແກ່ນຕົ້ນ ຕົວນີ້ເສັ້ນນີ້ແມ່ນເສັ້ນແກ່ນຕົ້ນ. ແສງພົ້ນທີ່ຜ່ານເລນເຄື່ອນທີ່ໄປຕາມແກ່ນຕົ້ນນີ້ ເມື່ອກະທົບເລນຕົວນີ້ແລ້ວມັນຈະເຄື່ອນທີ່ຊື່ມາເລີຍ ຂະໜານ ເຄື່ອນທີ່ຊື່ນຳກັບແກ່ນຕົ້ນນີ້ມາເລີຍເນາະ. ແລ້ວບາດນີ້ອັນທີສອງນີ້ແມ່ນ ຕົວທີສອງແມ່ນຕົວນີ້ ຕົວທີສອງແມ່ນຕົວນີ້ໝົດເລີຍເນາະ. ຕົວທີສອງ ລັດສະໝີແສງຮອດນີ້ໄປຕາມລວງຂະໜານກັບແກ່ນຕົ້ນຂອງເລນນີ້ ໄປຕາມລວງຂະໜານກັບແກ່ນຕົ້ນນີ້ ຂະໜານກັບແກ່ນຕົ້ນຕົວນີ້ ມັນຫັກຢູ່ເລນນີ້ ມັນຫັກຢູ່ເລນນີ້ ອັນນີ້ເຮົາເອີ້ນວ່າເລນສວດ ສັນຍະລັກຂອງເລນສວດ ແລ້ວເຄື່ອນທີ່ໄປຜ່ານຈຸດສຸມຂອງເລນ ຫຼືຈຸດສຸມ F F ຂີດເດີ ຕົວນີ້ນະ ເບື້ອງນີ້ F ຂີດ ແລ້ວເບື້ອງນີ້ຕ້ອງມີຫຍັງອີກ? ຕ້ອງມີ F F ລາໆເນາະ ໄລຍະສຸມຂອງມັນຕ້ອງໝາຍສອງຈຸດ ຄື F ຂີດ ແລ້ວກໍ F ຕົວນີ້ເດີ ຂອງເລນເນາະ ດັ່ງຮູບ ໃນດັ່ງຮູບຕົວນີ້ 33.4 .5 ກ ກ ແມ່ນຕົວນີ້ນີ້ແຫຼະ. ສຳລັບເລນລູບ ເລນລູບຕົວນີ້ ເລນລູບແມ່ນຕົວນີ້ ເລນລູບ ສັນຍະລັກເລນລູບກັບເລນສວດຕ່າງກັນ. ຕົວນີ້ F ຂີດ ເຮົາໃສ່ F ຂີດ ຕົວນີ້ເຮົາໃສ່ F ລາໆ ຕົວນີ້ແມ່ນສ່ວນແກ່ຍາວຂອງແສງພົ້ນໄປຕັດກັບແກ່ນຕົ້ນຢູ່ຈຸດສຸມຂອງເລນຄືກັນເດ້ ຢູ່ຈຸດສຸມຂອງເລນຄືກັນ. ຕົວນີ້ເຮົາເອີ້ນວ່າ ຍ້ອນຫຍັງມັນຈຶ່ງປິ່ນທິດກັນ? ຕົວນີ້ F ຂີດຢູ່ເບື້ອງນີ້ ແລ້ວຕົວນີ້ F ຂີດຢູ່ເບື້ອງທາງໜ້າຂອງເລນ ເປັນຈັ່ງໃດຄືປິ່ນ? ຕົວນີ້ໜ້າມັນຈະສວດເນາະ ໜ້າສວດຄືຕົວນີ້ ໜ້າສວດ ແລ້ວຕົວນີ້ໜ້າມັນຈະຫຼຸບເຂົ້າ. ຕົວຢ່າງຄືຕົວນີ້ແມ່ນຂອບຕາ ຂອບຕາລົດ ຄືຕາລົດຈັກເນາະ ມັນຈະມີໂຕພາກສ່ວນນອກອັນນີ້ມັນຈະແມ່ນ ມັນຈະກຸ້ງເນາະ ແຕ່ພາກສ່ວນໃນມັນຈະຫຼຸບເຂົ້າຄືແບບນີ້. ສະນັ້ນຕົວນີ້ມັນຈະສະທ້ອນແສງຢູ່ໃນ ແລ້ວຕົວນີ້ສະທ້ອນແສງຢູ່ຂ້າງນອກ. ສະນັ້ນມັນຕ້ອງຕ່າງກັນ ແລ້ວກໍລັດສະໝີຂອງມັນ ແລ້ວກໍໄລຍະສຸມແສງຂອງມັນຕ່າງກັນອີກ. ແລ້ວບາດນີ້ໂຕທີສາມ ໂຕທີສາມເນາະ ໂຕທີສາມນີ້ແມ່ນ ລັດສະໝີແສງຮອດໄປຜ່ານຈຸດສຸມຂອງເລນສວດນີ້ ຜ່ານຈຸດສຸມຂອງເລນສວດໂຕນີ້ ເມື່ອຮອດເລນແລ້ວຫັກຂະໜານກັບແກ່ນຕົ້ນນີ້ ເມື່ອຮອດເລນແລ້ວກໍຫັກຂະໜານກັບແກ່ນຕົ້ນນີ້. ສຳລັບເລນສຸມ ເລນສວດ ເລນຫຼຸບ ເລນຫຼຸບນີ້ຄືກັນ ລັດສະໝີແສງມາທາງໜ້າຂອງເລນນີ້ ໂຕນີ້ແສງພົ້ນ ແສງແກ່ຍາວ ເສັ້ນແກ່ຍາວຂອງແສງຮອດໄປຜ່ານຈຸດສຸມຂອງເລນ ມັນຫັກຢູ່ເລນນີ້ ມັນຫັກຢູ່ເລນນີ້ ຂະໜານກັບແກ່ນຕົ້ນຄືກັນເນາະ ແຕ່ມັນຈະມີພາກສ່ວນແກ່ຍາວນີ້ໄປຕັດຢູ່ຈຸດ F ຂີດນີ້. ສະນັ້ນໂຕນີ້ມັນຈະມີສາມກໍລະນີນີ້ ສາມກໍລະນີຫຼັກໆນີ້ແມ່ນໂຕທີ່ເຮົາຕ້ອງໄດ້ນຳໃຊ້ ແລ້ວກະກໍລະນີທີສີ່ເນາະ ທີ່ບໍ່ມີຢູ່ໃນບົດຮຽນນີ້ ກໍລະນີທີສີ່ນີ້ແມ່ນແສງນີ້ໄປຜ່ານຢູ່ຈຸດໃຈກາງ C ເນາະ ຍັງມີແສງໂຕນີ້ໄປຜ່ານຢູ່ຈຸດໃຈກາງ C ໂຕນີ້ ແລ້ວກໍມາຜ່ານຢູ່ຈຸດໃຈກາງ C ນີ້ອີກ C ຢູ່ຈຸດນີ້ເດີ ຈຸດໃຈກາງ O ຢູ່ນີ້ເດີ. ສະນັ້ນເຮົາຈະມາເບິ່ງໃນບົດຝຶກຫັດບົດທີ່ຕໍ່ໄປເນາະ ເພື່ອບໍ່ໃຫ້ເສຍເວລາ ແລ້ວອາຈານຈະແນະນຳຕື່ມອີກ. ລອງເບິ່ງໂຕນີ້ອີກກ່ອນເນາະ. ໂອ້ ຕົວຢ່າງບົດຝຶກຫັດນີ້ກໍຍັງມີເນາະ. ນີ້ ເຂົາຮູບ ກ ເນາະ ຮູບ ກ ແມ່ນຮູບນີ້. ຈົ່ງຂີດຈຸດ F ຂີດເນາະ ແລ້ວແຕ້ມລັດສະໝີແສງພົ້ນໃຫ້ສຳເລັດ ໂຕນີ້ນະ ໂຕນີ້ສະແດງວ່າໂຕນີ້ ສັນຍະລັກຢູ່ເບື້ອງນີ້ແມ່ນ F ແລ້ວກະເບື້ອງນີ້ແມ່ນ F ຂີດ ແມ່ນບໍ່? ເບື້ອງນີ້ແມ່ນ F ຂີດ ເບື້ອງນີ້ F ຂີດ ແສງໂຕນີ້ຕ້ອງຂະໜານກັບ ຕ້ອງມາຜ່ານຢູ່ນີ້ ເມື່ອຮອດນີ້ແລ້ວມັນຫັກສະທ້ອນກັບຄືນທາງເກົ່າ ອັນນີ້ນະ ນີ້. ແລ້ວບາດນີ້ໂຕຕໍ່ໄປນີ້ເດ ເປັນຈັ່ງໃດ? ໂຕຕໍ່ໄປເນາະ ໂຕນີ້ ມັນກໍຄືກັນ ລັດສະໝີແສງໂຕນີ້ມາ ລາວໝາຍຈຸດ F ຂີດຢູ່ນີ້ກໍໄດ້ ໝາຍຈຸດ F ຂີດຢູ່ນີ້ F ຂີດຢູ່ນີ້ກໍໄດ້ຄືກັນ. ໂຕນີ້ພໍພຽງແຕ່ເຮົາບອກແຕ່ເສັ້ນລັດສະໝີໂຕນີ້ຊື່ໆເນາະ. ສະນັ້ນເຮົາຈະໄປຕໍ່ຢູ່ໃນໂຕທີ່ສຳຄັນແມ່ນໂຕແກ້ແທ້ໆເນາະ ໂຕທີ່ເຮົາໄດ້ແຕ້ມແທ້ໆ ແມ່ນບົດທີ 34 ນີ້ ຮູບຂອງວັດຖຸຜ່ານເລນສວດ ແລະ ຂໍ້ທີ 1 ນີ້ແມ່ນ ຈົ່ງແຕ້ມຮູບຂອງວັດຖຸ AB ທີ່ເກີດຈາກເລນສວດ ເມື່ອວັດຖຸ AB ຕັ້ງເທິງແກ່ນຕົ້ນ ໄລຍະຫ່າງລະຫວ່າງວັດຖຸກັບເລນແມ່ນ ຂໍ້ ກ ນີ້ສັ້ນກວ່າໄລຍະສຸມແສງ ຂໍ້ ຂ ນີ້ເທົ່າກັບສອງເທື່ອຂອງໄລຍະສຸມແສງ. ມາເບິ່ງນຳກັນເນາະ. ອັນນີ້ແມ່ນຂໍ້ທີ 1 ເລີຍເນາະ ຂໍ້ທີ 1 ເລີຍ ຂໍ້ທີ 1 ເລີຍ. ຂໍ້ທີ 1 ນີ້ອາຈານຈະນຳໃຊ້ແບບຕາໂກນີ້ມາໃຊ້. ຂໍ້ທີ 1 ນີ້ ຂໍ້ນີ້ເລີຍຊະ. ຂໍ້ທີ 1 ນີ້ແມ່ນ ອາຈານຈະມາໃຊ້ຕາໂກນີ້ ເພື່ອແຕ້ມມັນງ່າຍສະດວກໃຫ້ເຮົາເນາະ. ຂະໜານກັບແກ່ນຕົ້ນນີ້ເລີຍ ໃຫ້ເປັນສີດຳໃສ່. ອັນນີ້ແມ່ນເລນ ສັນຍະລັກດ້ວຍເລນ ເລນສວດ ອັນນີ້ນະ. ໂອ້ ລືມເລີຍ ໃໝ່ເນາະ ເອົາຕົວນີ້ໃສ່ຊະ ງ່າຍກວ່າໝູ່. ອັນນີ້ເຮົາເອີ້ນວ່າເລນສວດ. ແລ້ວບາດນີ້ເຮົາໝາຍໄລຍະສຸມແສງຂອງມັນໃສ່. ຕົວຢ່າງຄື ຈຸດນີ້ແມ່ນຈຸດໄລຍະສຸມແສງຂອງມັນ. ແລ້ວກະຈຸດຕໍ່ໄປນີ້ແມ່ນ ມັນຈະມີໜຶ່ງ ສອງ ສາມ ສີ່ ສີ່ຕາ ສີ່ຕາກໍຢູ່ນີ້ເນາະ. ສີ່ຕາກໍຢູ່ນີ້ຄືກັນ. ນີ້ ໃສ່ຕົວນີ້ ເຮົາຫຍັບຂຶ້ນເທິງ ແລ້ວພໍພຽງໃຫ້ມັນຢູ່ເຄິ່ງກາງນີ້ເລີຍເນາະ. ຕົວນີ້ຄືກັນ ພາກເລນນີ້ ເວລາເຮົາແຕ້ມໃສ່ຄອມພິວເຕີນີ້ ມັນຈະເສຍເວລາໜ້ອຍໜຶ່ງ ແຕ່ຄ່ອຍເບິ່ງໄປນຳກັນເນາະ. ຕອນນີ້ເຮົາເອີ້ນວ່າ F ຂີດ ເອົາ F ຂີດມາໃສ່. F ລ້າໆເນາະ ບໍ່ແມ່ນ F ຂີດ ໂອ້ F ນ້ອຍ F ໃຫຍ່. ແລ້ວບັດນີ້ໂຕຕໍ່ໄປອີກ ໂອ້ຍ ຄືເປັນແບບນີ້ວະ. ໂອ້ຍ ໄປອີກດູ ມັນຊິເປັນຈັ່ງໃດ. ບາດນີ້ແມ່ນ F ເບື້ອງນີ້ແມ່ນເບື້ອງ F ຂີດ F ຂີດ F ຂີດໃສ່. ນີ້ໄດ້ F ຂີດລະ. ອັນນີ້ແມ່ນ F ຕົວນີ້ແມ່ນ F ຂີດ ສະແດງວ່າວັດຖຸມັນຈະຢູ່ຫ່າງຈາກສັ້ນກວ່າ. ອັນນີ້ແມ່ນຂໍ້ ກ ໃສ່ຂໍ້ ກ ກ່ອນເນາະ. ອັນນີ້ໃສ່ຂໍ້ ກ ກ່ອນ ຂໍ້ ກ ຂໍ້ ກ ນີ້ກ່ອນເນາະ. ມັນຈະສັ້ນກວ່າວັດຖຸ ສັ້ນກວ່າໄລຍະສຸມແສງ ສະແດງສັ້ນກວ່າຕ້ອງແມ່ນຢູ່ໃນລະດັບນີ້ເນາະ. ອາຈານຈະທຽບໃສ່ລະດັບນີ້ເລີຍ ວັດຖຸ AB ເດີ ຕົວນີ້ເປັນວັດຖຸ AB ເນາະ. ແລ້ວເຮົາແຕ້ມລັດສະໝີແສງ ເອົ້າ ເຮົາຈື່ເອົາລັດສະໝີແສງຕົວທີສອງນີ້ແມ່ນຂະໜານກັບແກ່ນຕົ້ນ ເມື່ອຮອກເລນລະ ມັນຈະຫັກໄປຜ່ານຢູ່ຈຸດ F ຈຸດ F ນີ້ ຈຸດ F ຂີດ. ໂອເຄ ພໍດີເລີຍ. ບາດນີ້ໂຕທີສອງນີ້ແມ່ນ ໂຕທີສາມເນາະ ມັນຈະໄປຜ່ານຢູ່ຈຸດນີ້ ແລ້ວກໍແກ່ຍາວໄປເລີຍ ໂຕນີ້ນະ ນີ້ ໂຕນີ້ແກ່ຍາວໄປເລີຍ. ໂຕນີ້ກໍໄປເທິງອີກ ອັນນີ້ນະ ໄປເທິງອີກ. ລອງເບິ່ງຖືກແລ້ວບໍ່? ພໍດີເນາະ ບາດນີ້ ລອງອີກໜ້ອຍໜຶ່ງ ພໍດີເລີຍ. ນີ້ ມາຮອດນີ້ ແລ້ວມັນກໍສະທ້ອນກັບຄືນ ຫຼືວ່າມັນຈະມີພາກສ່ວນຂະໜານກັບແກ່ນຕົ້ນນີ້ໄປເນາະ ແລ້ວມັນຈະມີພາກສ່ວນທີ່ແກ່ຍາວນີ້ມາອີກ. ພາກສ່ວນນີ້ແມ່ນເຮົາເອີ້ນວ່າພາກສ່ວນແກ່ຍາວຂອງມັນ ແລ້ວເປັນເສັ້ນຂີດລາຍຂອງມັນນະ ເປັນເສັ້ນຂີດລາຍ. ແລ້ວບາດນີ້ເສັ້ນນີ້ກັບເສັ້ນນີ້ ຈຸດປາຍນີ້ບໍ່ມີບ່ອນຕັດກັນ ສະແດງວ່າເຮົາຕ້ອງຕໍ່ຈາກຕົວນີ້ມາ ນີ້ ເອົາຕໍ່ຈາກຕົວນີ້ເລີຍກໍໄດ້. ໂອເຄ ແລ້ວເຮົາຈຶ່ງເອົາຕົວນີ້ມາເຂົ້າໃສ່. ນີ້ ຕົວນີ້ມັນຈະຕ່າງຈາກຢູ່ນີ້ເນາະ ເປັນເສັ້ນລາຍ ນີ້ຮຸບເຂົ້າໃສ່ເນາະ ໃສ່ຈຸດເດີມນີ້ ນີ້ ສອງເສັ້ນນີ້ມັນຈະມີພາກສ່ວນແກ່ຍາວນີ້ຕັດກັນຢູ່ນີ້. ຖ້າວ່າເຮົາຊິໄປແຕ້ມເສັ້ນທີສາມນີ້ແມ່ນອອກຈາກວັດຖຸນີ້ໄປເລີຍ ອັນນີ້ນະ ຜ່ານຢູ່ຈຸດໃຈກາງ O ນີ້ ໄປເລີຍ. ບາດນີ້ ເສັ້ນຕົວນີ້ໃສ່ ແລ້ວບາດນີ້ເສັ້ນຕົວນີ້ມາອີກ ນີ້ ຕັດກັນຢູ່ນີ້ອີກ ສະແດງວ່າສາມເສັ້ນນີ້ຕັດກັນຢູ່ຈຸດດຽວ. ຈຸດນັ້ນເຮົາເອີ້ນວ່າເປັນຮູບຂອງວັດຖຸ ເປັນຮູບຂອງວັດຖຸ AB. ນີ້ ສາມເສັ້ນນີ້ຕັດກັນຢູ່ຈຸດດຽວກັນນີ້ ຈຸດນີ້ແຫຼະ ຈຸດເຮົາເອີ້ນວ່າແມ່ນຈຸດຂອງວັດຖຸ AB ເນາະ ວັດຖຸ A ຂີດ B ຂີດເນາະ. ອັນນີ້ແມ່ນວັດຖຸ A ຂີດ B ຂີດ ນີ້ ຕົວນີ້ແມ່ນ A ອັນນີ້ແມ່ນ B. ອາຈານຂີ້ຄ້ານແຕ້ມຕົວນັ້ນນະ ໃສ່ຕົວນັ້ນກໍມີ ແຕ່ເຮົາໃສ່ ມັນຈະແຕກນະ ນີ້ A ຂີດ ຕົວເທິງນີ້ແມ່ນ B ຂີດນີ້. ເສັ້ນນີ້ເຮົາເອີ້ນວ່າເສັ້ນທີໜຶ່ງ ແລ້ວເສັ້ນທີສອງ ຕົວນີ້ນະ ເສັ້ນທີສອງ ເມື່ອມາ ບໍ່ແມ່ນເນາະ ໂອ້ ເສັ້ນທີສອງນີ້ອາຈານແຕ້ມຜິດ ເສັ້ນທີສອງນີ້ມັນຈະມາທາງນີ້ເນາະ ມາທາງໜ້າຂອງແວ່ນນີ້ ຂອງເລນນີ້ສະເໝີ. ເມື່ອມາຮອດເລນນີ້ ຈະຫັກຂະໜານກັບແກນຕົ້ນນີ້ ຕົວນີ້ຫັກຂະໜານ. ເສັ້ນນີ້ກັບເສັ້ນນີ້ບໍ່ໄດ້ຕັດກັນ ເສັ້ນນີ້ກໍຄືກັນ. ອັນນີ້ເສັ້ນທີສາມ ເສັ້ນນີ້ເນາະ ເສັ້ນນີ້ເປັນເສັ້ນທີສາມ. ເສັ້ນທີໜຶ່ງແມ່ນມາທາງນີ້ ແຕ່ອາຈານຈະບໍ່ແຕ້ມໃຫ້. ທຳມະດາຕົວນີ້ແມ່ນເສັ້ນທີສອງ ອັນນີ້ແມ່ນເສັ້ນທີສາມ ນີ້ເສັ້ນທີສາມ ອັນນີ້ແມ່ນເສັ້ນທີສີ່ ນີ້ ສີ່ເສັ້ນນີ້ບໍ່ໄດ້ຕັດກັນຢູ່ໃສເລີຍ. ເສັ້ນທີໜຶ່ງນີ້ແນ່ນອນຢູ່ແລ້ວ ບໍ່ໄດ້ຕັດກັບສາມເສັ້ນນີ້ ພໍພຽງຕັດຢູ່ຈຸດ F ຈຸດ O ຈຸດ O ຢູ່ຈຸດນີ້ເນາະ ແລ້ວກໍຕັດກັນຢູ່ຈຸດ F ຂີດນີ້ຊື່ໆ. ແຕ່ສາມເສັ້ນນີ້ມັນຈະຕັດກັນຢູ່ທາງຫຼັງຂອງວັດຖຸ ສະແດງວ່າວັດຖຸນີ້ນ້ອຍກວ່າຮູບຂອງວັດຖຸ. ຈະມາຂຽນຕໍ່ໃສ່ຕື່ມຢູ່ນີ້ກໍໄດ້ເນາະ ຈະມາຂຽນໃສ່ລຸ່ມນີ້ກໍໄດ້. ຕົວນີ້ເຮົາບໍ່ຖ້າເຮັດຍາວປານນີ້ກໍໄດ້ ສ່ຳນີ້ກໍໄດ້ເນາະ. ອັນນີ້ກໍຄືກັນ ພໍພຽງແຕ່ເຮົາເບິ່ງແລ້ວເຮົາຮູ້ຫຼັກການຂອງມັນຊື່ໆ ຫຼັກການແຕ້ມ. ທີນີ້ເຮົາຂຽນໃສ່ວ່າ ວັດຖຸມີຂະໜາດນ້ອຍກວ່າຮູບ ແຕ່ມີທິດດຽວ ມີທິດດຽວກັບວັດຖຸ. ຕອບແບບນີ້ໃສ່ຕື່ມ ມີທິດດຽວກັບຮູບກໍໄດ້ ຕົວນີ້ນະ ເພາະວ່າເຮົາເວົ້າວັດຖຸກ່ອນ ມີທິດດຽວກັບຮູບຂອງວັດຖຸ ຂອງວັດຖຸ ຂອງວັດຖຸນີ້. ຂໍ້ ກ ນີ້ໝົດພຽງແຕ່ສ່ຳນີ້. ບາດນີ້ຕໍ່ມາແມ່ນຂໍ້ ຂ. ຂໍ້ ຂ ນີ້ແມ່ນ ຂໍ້ ຂ ນີ້ເຮົາຊິແຕ້ມຈັ່ງໃດ? ຂໍ້ ຂ ນີ້ເຮົາມາເບິ່ງກ່ອນ. ຂໍ້ ຂ ນີ້ເທົ່າກັບສອງເທື່ອຂອງໄລຍະສຸມແສງ ເທົ່າກັບສອງເທື່ອ ສະແດງວ່າໄລຍະຂອງມັນຕ້ອງແມ່ນສອງເທື່ອເນາະ ຫ່າງຈາກຈຸດສຸມແມ່ນສອງເທື່ອ. ອາຈານແຕ້ມຄືນເນາະ ແຕ້ມແຕ່ນີ້ໄປເລີຍກໍໄດ້ ອັນນີ້ ແລ້ວບາດນີ້ໃສ່ເລນໃສ່ນີ້ເລີຍຊະ ເອົາເລນສວດ ໃສ່ເລນສວດ. ແລ້ວບາດນີ້ໄລຍະສຸມອາຈານຈະແບ່ງສີ່ຕາ ໜຶ່ງ ສອງ ສາມ ສີ່ ຕາທີໜຶ່ງ ແລ້ວບາດນີ້ສອງ ໜຶ່ງເທື່ອ ໜຶ່ງເທື່ອຮອດນີ້ ສອງເທື່ອ ສະແດງສອງເທື່ອຢູ່ນີ້ເນາະ ສອງເທື່ອຢູ່ນີ້. ຕົວນີ້ກໍແມ່ນຢູ່ນີ້ຄືກັນ. ໂອ້ ສີ່ເທື່ອລະ ອັນນີ້ໃກ້ລະ ສ່ຳນີ້ ນີ້ ພໍດີບາດນີ້ນະ. ອອກຈາກຕົວນີ້ກ່ອນ ແລ້ວຈຶ່ງຫຍັບໄດ້ຕົວນີ້ຂຶ້ນເທິງ. ອັນນີ້ແມ່ນເຮົາສັນຍະລັກດ້ວຍເປັນວັດຖຸເນາະ. ອາຈານເອົາວັດຖຸມາໃສ່ກ່ອນ ຕັ້ງແຕ່ນີ້ຂຶ້ນເທິງ ແລ້ວເອົາຕົວລຸ່ມນີ້ອອກ. ໂອເຄ ອັນນີ້ວັດຖຸ AB. ບາດນີ້ຕົວນີ້ເຮົາໃຊ້ແມ່ນ F F ຂີດຄືກັນ. ເອົາຕົວເທິງນີ້ມາໃສ່ເລີຍກໍໄດ້ ອັນນີ້ ເອີ້ນວ່າ F. ແລ້ວບາດນີ້ຕົວຕໍ່ໄປນີ້ແມ່ນ F ຂີດ F ຂີດແມ່ນເອົາຕົວເທິງມາໃສ່ເລີຍກໍໄດ້ນີ້ F ຂີດ F ຂີດຢູ່ນີ້ F ຢູ່ນີ້ນີ້. ແລ້ວບັດນີ້ເຮົາຊິໄປແຕ້ມຈັ່ງໃດມັນຈຶ່ງຊິໄດ້? ໂຕທີໜຶ່ງ ຂະໜານກັບແກນຕົ້ນເລີຍ ນີ້ ເສັ້ນທີໜຶ່ງຂະໜານກັບແກນຕົ້ນ ເມື່ອຮອດເລນ ມັນຈະຫັກຂະໜານ ຫັກໄປຜ່ານຢູ່ຈຸດ F ຂີດ ຈຸດ F ຂີດນີ້ ແລ້ວບັດນີ້ເສັ້ນທີສອງນີ້ແມ່ນຜ່ານຢູ່ຈຸດສຸມ ຜ່ານຢູ່ຈຸດສຸມນີ້ ເມື່ອຮອດເລນ ມັນຈະຫັກຂະໜານກັບແກນຕົ້ນ ອັນນີ້ຫັກຂະໜານກັບແກນຕົ້ນ ພໍດີຂະໜານກັນ. ເສັ້ນທີສາມນີ້ແມ່ນອອກຈາກວັດຖຸນີ້ ນີ້ ເສັ້ນທີສາມໂຕນີ້ນີ້ ຕັດກັນຢູ່ຈຸດດຽວ ຈຸດນັ້ນເຮົາເອີ້ນວ່າ ຈຸດຂອງຮູບຂອງວັດຖຸນີ້ ຮູບຂອງວັດຖຸມັນຈະຢູ່ທາງນີ້ ໂຕນີ້ແມ່ນ A ແລ້ວກໍຢູ່ເທິງນີ້ແມ່ນ B ເສັ້ນນີ້ແມ່ນເສັ້ນທີໜຶ່ງ ເສັ້ນລຸ່ມນີ້ເສັ້ນທີສອງ ນີ້ແມ່ນເສັ້ນທີສາມ ແລ້ວອັນນີ້ແມ່ນ B B ຂີດ ອັນນີ້ແມ່ນ A A ຂີດ ຢູ່ນີ້ແມ່ນຈຸດ O ເນາະ ຈຸດ O ໂອເຄ ໄດ້ລະ ບາດນີ້ຂໍ້ ຂ ນະ ແຕ່ບາດນີ້ ເຮົາມາຂຽນຢູ່ລຸ່ມນີ້ວ່າ ຮູບຂອງ ຮູບຂອງວັດຖຸ ມີຂະໜາດເນາະ ມີຂະໜາດນ້ອຍກວ່າວັດຖຸ ແລະ ປິ່ນທິດກັບວັດຖຸ ປິ່ນທິດກັບວັດຖຸ ຕອບແບບນີ້ໃສ່ຕື່ມເດ້ ຮູບຂອງ ຮູບນີ້ແມ່ນຮູບ A ຂີດ B ຂີດນີ້ ມີຂະໜາດນ້ອຍກວ່າວັດຖຸ AB ນີ້ ສັ້ນໆ ໂຕນີ້ນະ ແລະ ປິ່ນທິດກັບວັດຖຸ AB ປິ່ນທິດກັບວັດຖຸ AB ນີ້ ມັນທິດມັນຈະລົງລຸ່ມ ແລ້ວໂຕນີ້ທິດ AB ນີ້ມັນຈະຂຶ້ນເທິງນີ້ ປິ່ນທິດ ສະແດງວ່າຂໍ້ ຂ ນີ້ໃຫຍ່ກວ່າສອງເທື່ອເນາະ ອາຈານລຶບອອກກ່ອນເນາະ ໂອເຄ ນີ້ ໃຫຍ່ກວ່າວັດຖຸ ວັດຖຸນີ້ໃຫຍ່ກວ່າຮູບນີ້ຫຼາຍເທົ່າຢູ່ເນາະ ແຕ່ມັນຈະບໍ່ມີຕົວເລກ ແລ້ວເຮົາວັດບໍ່ໄດ້ ສະນັ້ນ ຂໍ້ທີໜຶ່ງນີ້ ມັນຈະແຕ້ມໝົດພຽງແຕ່ສ່ຳນີ້ເນາະ ວິດີໂອນີ້ອາຈານຈະສອນແຕ່ຂໍ້ດຽວນີ້ກ່ອນ ລະເບິ່ງຕໍ່ວິດີໂອຕໍ່ໄປແມ່ນສອນຂໍ້ຕໍ່ໄປນະ ຂໍຂອບໃຈ.